ນັ້ນລະ ລາວຂຶ້ນລາວກໍປົກໆໆໄດ໋. ເອີ ມັນຄົນປະສາດ ລາວອຸບລາວອັ່ງ ລາວກໍຈະ ລາວກໍຈົ່ມໃຫ້ເຮົາຟັງຢູ່ ວ່ານັ້ນນີ້ໃຫ້ເຮົາຟັງຢູ່. ມາພີ້ລູກ ມາພີ້. ຖືວ່າເຈົ້າລົງຕອນເຊົ້າແລ້ວລົງໝົດຄູ່ຄົນນີ້ບໍ່ ຫຼືວ່າລົງ ລົງໝົດເລີຍແຫຼະ. ມັນບໍ່ແມ່ນທຳມະດາເດ້ ເພື່ອຊິໄດ້ຮອດ 70-80 ໂລເນາະ. ຕອນມັນຂຶ້ນຕະບິດນີ້ໄດ້ມື້ໜຶ່ງ 200 ປາຍ ແຕ່ລູກ 200 ປາຍ ພຸ້ນ ວ່າ 300 ລູກ. ເອີ ຕໍ່ມື້ ຕໍ່ມື້. ວ່າແຕ່ສົມມຸດ 200 ກໍໄດ້ 3 ລ້ານເນາະ ມື້ໜຶ່ງ ກໍພໍເຮັດຫັ້ນແຫຼະ ໄຄກວ່າ ສະເລ່ຍແລ້ວລະດີກວ່າໄດ໋ ວ່າໄປຮັບຈ້າງທຳງານຕ່າງປະເທດນັ້ນນະ. ເອີ ກວ່ານີ້ໄດ໋. ເອີ ອັນນີ້ເຮົາ ບໍ່ໄດ້ກິນ ບໍ່ໄດ້ ວ່າເຮົາເຮັດເອງແລ້ວບໍ່ມີໃຜຄຸມເຮົາ. ເອີ ເຮົາເມື່ອຍເຮົາກໍເຊົາ ພາລູກພາເຕົ້າເຊົາ. ເອີ ແມ່ນລະ ລູກເຂົາກໍເຮັດພູດຂອງເຂົາ. ເອີ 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 ແລະງ່າຍຢູ່ອັນດຽວນີ້ລະ. ເອີ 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 ຄັກຫຼາຍຂ້ອຍ. ທັກທາຍສະບາຍດີ ພີ່ໆນ້ອງໆ. ມື້ນີ້ລະເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເດີ. ປັດຈຸບັນນີ້ກໍຢູ່ໃນລາວ 3 ໂມງເຄິ່ງຫາ 4 ໂມງເນາະ. ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຢູ່ທີ່ສາຍໜອງເທົາເນາະ, ສາຍໜອງເທົາ ຫຼືວ່າຂຸນນ້ຳໜອງເທົາ ຂຶ້ນກັບບ້ານທ່າແຄເນາະ. ອັນນີ້ລະທ່ານຜູ້ຊົມ ອັນນີ້ລະຄືວ່າສວນຢາເດີ ສວນຢາສູບເຮົານີ້ລະເນາະ. ມັນມີບໍລິສັດບໍ່ ບໍລິສັດດອກໄມ້ແດງບໍ່ ລະເພິ່ນເອົາມາຮັບຊື້ເນາະ ລົງທຶນລົງຮອນໃຫ້ພໍ່ແມ່ປະຊາຊົນຢູ່ແຖວນີ້ລະ ເພິ່ນໄດ້ມາສຳຫຼວດກວດກາເບິ່ງແລ້ວ ດິນນີ້ລະມັນເໝາະສົມກັບການປູກພືດເນາະ ປູກຫຍັງກໍໄດ້. ຄືແນວນີ້ລະນະ ຕົ້ນໃບຢາເພິ່ນນີ້ງາມໆເລີຍເນາະ. ອັນນີ້ລະເຈົ້າໜຶ່ງເດີ ເພິ່ນປູກນີ້ລະ ເປັນເຈົ້າໜຶ່ງ. ເຕີ ງົວຄວາຍເພິ່ນກໍຫຼາຍເດີ ໂອ້ໂຫ ໂອ້ໂຫ ສາທຸ. ງົວຫຼາຍ ຍາມຄ່ຳໆລົງແລງແລ້ວເນາະ. ໂອ້ ຊິເຂົ້າແລ້ງເຂົ້າຄອກແລ້ວເດີທ່ານຜູ້ຊົມ. ບ້ານທ່າແຄນີ້ເພິ່ນມີໃບໜ້າໄມ້ລະ ມີສັດສາວາສິ່ງຫຼວງຫຼາຍ. ແຕ່ງົວເຈົ້າດຽວບໍ່ນະ. ສະບາຍດີ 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 ສະບາຍດີ. ງົວເຈົ້າຜູ້ດຽວບໍ່? ບໍ່ ງົວຫຼາຍຄົນ. ໂດຍ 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 ເປັນຕາສະອອນຢາເພິ່ນເນາະ. ນີ້ລະມັນຢູ່ລອບໆ ຢູ່ຕີນພູຕີນຜາເດີ. ຕີນພູຕີນຜານີ້ກະ ຜານີ້ມັນກະຕິດຕໍ່ໄປໃສ່ຖ້ຳຜາເສື່ອມພຸ້ນລະເນາະ. ຄັນວ່າ ວ່າພູຜາ ສາຍໜອງເທົາ ຊື່ມັນນັ້ນລະ. ມັນມີແມ່ນ້ຳສາຍຫຼັກ ບໍ່ມີບົກບໍ່ມີແຫ້ງ ມັນໄຫຼອອກມາຈາກພູຈາກຜາພຸ້ນລະ. ມັນມີ ອັນນີ້ອີກ ມັນບ່ອນໜຶ່ງອີກ. ໂຕນີ້ລະຢູ່ທາງໃຕ້ທາງ ບ່ອນທາງພະວັນຖ່າຍທຳກີ້ນີ້ລະຢູ່ເໜືອທາງ ອັນນີ້ລະຢູ່ໃຕ້ທາງ ເພິ່ນຫາກໍປູກໄມ້ອັນນີ້ເນາະ. ໂອ້ ສຸດແສງຫູແສງຕາ. ອັນເດ ເບິ່ງເດີ ເພິ່ນໄດ້ໃຊ້ລົດ. ອັນນີ້ຄືອັນນີ້ລະເດີ ອັນນີ້ລະກະໂຕ ນີ້ກະໂຕສາຍໜອງເທົາ ສາຍນ້ຳໜອງເທົາ ໜອງເທົາ ແລ້ວກະ ແຕ່ເພິ່ນໄດ້ມາປ້ານຝາຍເຮັດຄັນທົດໄວ້ນີ້ເນາະ ຕັ້ງແຕ່ສະໄໝປີ 1980 ປີ 1980 ເພິ່ນໄດ້ຕັ້ງກອງຜະລິດຫີນຜາຮອມເນາະ ແລ້ວເພິ່ນກະທາງພາກລັດເພິ່ນເນາະ ຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຮ້ອງຫາໃຫ້ມາຕັນໂຕນີ້ເປັນໃຫ້ນ້ຳຢູ່ ນ້ຳຢູ່ແລ້ວກໍໃຫ້ພໍ່ແມ່ປະຊາຊົນໄດ້ມີບ່ອນທຳມາຫາກິນເນາະ ໄດ້ມີບ່ອນເຮັດບ່ອນສ້າງ. ປາຫຼາຍທ່ານຜູ້ຊົມເອີຍ. ນີ້ລະຄືເຮືອຫາປາຂອງພໍ່ແມ່ປະຊາຊົນເພິ່ນເດີ. ເພິ່ນລົງເຮັດວຽກເຮັດງານ ມາບໍ່ມີແນວຢູ່ແນວກິນ ເພິ່ນກະລົງເອົາປູເອົາປາເນາະ. ບາງຄົນກະໃສ່ມອງປະໄວ້ ບາງຄົນກະໃສ່ເບັດ. ປາຫຼາຍ ແຫຼ່ງເມັດຊາວແຂວງຄຳມ່ວນລະ ໂດຍສະເພາະລະແມ່ນບ້ານເມືອງຕາແຂກເຮົານີ້ລະ. ຫາຢູ່ຫາກິນຢູ່ສາຍນ້ຳໂຕນີ້ລະ ມັນຕັ້ງແຕ່ໃດພີ້ ມັນຍາວແກ້ວຄູ່ແກ້ວກອດໄປປຶ້ ຈົນສຸດຢູ່ຖ້ຳປາຜາ ແລ້ວກະຂຶ້ນໄປເຂົ້າຖ້ຳເຂົ້າເຫວພຸ້ນອີກ. ຍາວເດີ. ລາງຄົນກະມາເຮັດນາແຊງ ລາງຄົນກະປູກຜັກ ລາງຄົນກະປູກຢາ. ອັນນີ້ລະແມ່ນຄືຈັກເພິ່ນເດີ. ຈັກເພິ່ນປ້ຳນ້ຳຂຶ້ນໄປຫົດຜັກເນາະ ຜັກກາດຊອມ. ເພິ່ນປ້ຳນ້ຳ ລາງຄົນກະໄປຫົດຢາ ຫົດ ອັນນີ້ແມ່ນຄືນາແຊງເພິ່ນເດີ. ນາແຊງຂອງພໍ່ແມ່ປະຊາຊົນຊາວບ້ານທ່າແຄເນາະ. ເພິ່ນກະເປັນບ້ານໜຶ່ງທີ່ວ່າອຸດົມສົມບູນ ເຕັມໄປດ້ວຍຊັບພະຍາກອນທຳມະຊາດ. ໃນນ້ຳເພິ່ນກະມີປາ ໃນນາກະມີເຂົ້າເນາະ. ຈາກເຂົ້າແລ້ວເພິ່ນກະໄດ້ປຶກກຸດສຳຮອງ. ນີ້ລະນາແຊງເພິ່ນອຸດົມສົມບູນເດີ. ມັນຂຶ້ນກັບບ້ານທ່າແຄ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ເພິ່ນບໍ່ໄດ້ໃຫ້ດິນປະວ່າງ ຕອນໃດເປັນເຮັດນາເພິ່ນກະດຳນາແຊງ ຕອນໃດເຮັດນາບໍ່ໄດ້ເພິ່ນກະປູກຢາ ປູກຜັກກາດເນາະ ສຳຮອງ. ໂອ້ຍ ເຮັດຫຼວງເຮັດຫຼາຍເດ້ເນາະ. ສະບາຍດີ ສະບາຍດີ. ສະອອນແຕ່ເຈົ້າເດ້ວ່າ. ດິນດອນຕອນຫຍ້າ ດິນດຳນ້ຳຊຸ່ມ ເຮັດແລ້ວແລ້ວກະເປັນເງິນເປັນທອງ. ໂອ້ ໂຕເຫຼືອງໆພຸ້ນລະ ບໍ່ໄດ້ແມ່ນນັ້ນເດີທ່ານຜູ້ຊົມເດີ. ບໍ່ໄດ້ແມ່ນດອກໄມ້ເດີ ມັນເປັນດອກຜັກກາດຊອມ ດອກຜັກກາດຊອມ. ອັນນີ້ລະເພິ່ນເຮັດກຳລັງຊິປັກດຳເນາະ. ບາງຄົນກະປັກດຳແລ້ວແລ້ວ ບາງຄົນກະກຳລັງຄາດ ກຳລັງໄຖ. ຄືແນວນີ້ລະ ທາງພຸ້ນເພິ່ນກະດຳແລ້ວ. ອີງຕາມເນາະ ເພິ່ນພ້ອມຕອນໃດເພິ່ນເຮັດຕອນນັ້ນ. ອັນນີ້ຄືວ່າຊາວບ້ານທ່າແຄເດີ. ຊາວບ້ານທ່າແຄເຮົາຄືວ່າລະ ມັນເປັນບ້ານໜຶ່ງທີ່ວ່າດຸໝັ່ນຂະຫຍັນພຽນເນາະ. ເອົາອາຊີບປູກຝັງລ້ຽງສັດ ສັດສາວາສິ່ງ. ດິນເພິ່ນນີ້ເປັນດິນດຳ ດິນດຳນ້ຳຊຸ່ມ. ເພິ່ນຄາດນາເດີ ເພິ່ນໃຊ້ລົດອີແຕນນີ້ລະ ເດີ ຄາດນານີ້. ໂອ້ໂຫ ແຕ່ນົກເນາະ ນົກແອ່ນນ້ອຍເນາະ. ໂອ້ ມັນບິນແຊວສົນກັນວ່າ ເຮົາຄາດແລ້ວລະ ມັນຊິມີມົດມີແມງເນາະ. ນ້ຳຂຶ້ນຖ້ວມມາແລ້ວກະ ມັນມີມົດມີແມງ ເພິ່ນໄດນ້ຳຂຶ້ນມາ. ໂຕຫຍັງນະ ໂຕເຈຍນ້ອຍບໍ? ເຈຍບໍ່ ບິ້ງ ບິ້ງເນາະ ໂຕບິ້ງ ຄົນລາວຮ້ອງລະໂຕບິ້ງ. ອັນປະເທດມັນ ອັນນີ້ອີກບ່ອນໜຶ່ງທ່ານຜູ້ຊົມ. ອັນນີ້ມັນເປັນສວນນີ້ເດີ ສວນໝາກແຕງ ສວນໝາກແຕງ ສວນໝາກແຕງ. ອັນລະເພິ່ນບໍ່ໄດ້ໃຊ້ໄມ້ເດີ ເພິ່ນເຮັດອັນນີ້ລະ ເຮັດຕາໜ່າງນີ້ເນາະ. ເຮັດຕາໜ່າງອັນນີ້ຖືວ່າເວລາມັນລາມເຄືອ ມັນລາມຂຶ້ນໄປຕາມຕາໜ່າງອັນນີ້. ໂອ້ຍ ໂພ ລະວັງຫຼາຍພາຍມາກທ່ານຜູ້ຊົມເອີຍ. ໂອ້ ສຸດແສງຫູແສງຕາ. ເພິ່ນເຮັດເປັນອາຊີບເນາະ. ເພິ່ນເຮັດເປັນອາຊີບ ເພິ່ນບໍ່ໄດ້ໄປຮັບຈ້າງຮັບບ່າຍ. ບາງຄົນລະບໍ່ມີດິນມີດອນເນາະ ໄປຫາຮັບຈ້າງຮັບບ່າຍເດ້. ມັນເລີ່ມເປັນແລ້ວເດ້ທ່ານຜູ້ຊົມນະ. ເຫັນວ່າໃນໝາກແຕງນີ້ເປັນແລ້ວນະ ນີ້ໆໆ ນີ້ນະກໍເປັນເງິນເປັນຄຳແລ້ວນະ ເອີ ຫຼວງຫຼາຍພາຍມາກໝາກແຕງເພິ່ນນະເນາະ. ແຕ່ສະເພາະຜັກນີ້ເພິ່ນກໍວ່າປິດມື້ໜຶ່ງ ບາງເທື່ອກໍໄດ້ 200 ປາຍ 300 200 ປາຍກິໂລ. ໄລ່ເອົາມາໂນດທ່ານຜູ້ຊົມ. ຢູ່ເປັນເງິນກີບລາວເຮົາລະໂລໜຶ່ງ 20 ພັນ 100 ກິໂລກໍ 2 ລ້ານເນາະ. 100 ກິໂລກໍ 2 ລ້ານ 200 ກິໂລເດ້ ໂລໜຶ່ງ 20 ພັນ 10 ກິໂລກໍ 5 ໂລຕໍ່ແສນເນາະ 10 ກິໂລກໍ 2 ແສນ ສອງຫ້າສິບ ກໍຖືວ່າໄດ້ 1 ລ້ານເນາະ ທ່ານຜູ້ຊົມເນາະ ໄດ້ 1 ລ້ານຕໍ່ 100 ກິໂລ. ບັດນີ້ມັນ 200 ກິໂລ ມັນກໍໄດ້ 4 ລ້ານຕໍ່ມື້ ລາຍຮັບສະເພາະວ່າຜັກກາດຊອມ ຍັງບໍ່ໄດ້ໄລ່. ອັນນີ້ລະວິທີເພິ່ນເຮັດກະເດີ ເພິ່ນກະເຮັດແບບປະສົມປະສານເນາະ ເພິ່ນບໍ່ໄດ້ເຮັດແບບທັນສະໄໝ. ຄັນວ່າເຮັດແບບທັນສະໄໝກໍອີງໃສ່ທຶນຮອນເນາະ ຊິຊື້ຫົວສີດ ອັນນັ້ນກະ ເພິ່ນເວົ້າວ່າຄັນເຮົາໃຊ້ໄດ້ຫົວສີດນັ້ນລະ ຈັກມັນເປັນຫຍັງລະ ຜົນຜະລິດຂອງເຮົານັ້ນລະ ມັນຊິບໍ່ຢາກງາມ. ບໍ່ແພ້ເຮົາຫົດອັນແບບນີ້ເອົາ ເພິ່ນເວົ້າ ຫົດແບບນີ້ຄືຊິແມ່ນວ່າມັນຊິລົງນ້ຳພຽງພໍມັນນັ້ນແຫຼະ ຄັນວ່າຢ່າງໜຶ່ງ. ຄັນຫົວສີດນັ້ນມັນມີແຕ່ຝອຍມັນໄດ໋ເນາະ ຝອຍມັນຊື່ໆ. ເອົາ ການເກັບພາບບັນຍາກາດຕ່າງໆເນາະ ຢູ່ສວນອັນນີ້ລະ ຂອງຊຸມຊົນບ້ານທ່າແຄນີ້ ກະຊິທັງເໝົດທັງມວນກະຊິພໍປະມານນັ້ນລະເນາະ. ຈາກນີ້ໄປ ກະຂໍອະນຸຍາດນຳ FC ເນາະ ພາຍໃນຫຼືຕ່າງປະເທດ ຂໍໂຈະຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພາເລາະຈະພາທ່ານຜູ້ຊົມໄປເບິ່ງໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.